ະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການເພື່ອນກຳມະກອນ. ມາພົບກັນເປັນປະຈຳທຸກໆວັນສຸກ ເຊິ່ງອອກອາກາດເວລາ 9 ໂມງ ຫາ 9 ໂມງ 30 ນາທີ ທາງໂທລະພາບລາວສະຕາ. ມາພົບກັນມື້ນີ້ກໍແມ່ນເດືອນສິງຫາ ແລະ ອີກບໍ່ພໍເທົ່າໃດວັນກໍຈະຮອດມື້ໄຂສົກຮຽນໃໝ່ກັນແລ້ວ. ບັນດາໂຮງຮຽນຕ່າງໆກໍໄດ້ກະກຽມ ແລະ ມີຄວາມພ້ອມໃຫ້ແກ່ການເປີດສົກຮຽນໃໝ່ນີ້. ສຳລັບມື້ນີ້ ພວກເຮົາຈະນຳເອົາການເຄື່ອນໄຫວວຽກງານຂອງສະຫະພັນກຳມະບານລາວມາໃຫ້ທ່ານໄດ້ຮັບຊົມກັນ. ໄລຍະທຳອິດຈະນຳສະເໜີເນື້ອໃນກົດໝາຍວ່າດ້ວຍກຳມະບານລາວ ມາດຕາ 33 ກອງປະຊຸມວິສາມັນ ແລະ ມາດຕາ 34 ມະຕິກອງປະຊຸມ. ເຊີນທ່ານຮັບຊົມ. ມາດຕາ 33 ກອງປະຊຸມວິສາມັນ. ກອງປະຊຸມວິສາມັນແມ່ນກອງປະຊຸມທີ່ໄດ້ເປີດຂຶ້ນໃນລະຫວ່າງສອງກອງປະຊຸມສາມັນ ເພື່ອພິຈາລະນາບັນຫາສຳຄັນ, ຈຳເປັນ ແລະ ຮີບດ່ວນ ຕາມການສະເໜີຂອງຄະນະປະທານ ຫຼື ຢ່າງໜ້ອຍໜຶ່ງສ່ວນສີ່ຂອງຄະນະບໍລິຫານງານ, ໂດຍແມ່ນປະທານສະຫະພັນກຳມະບານຂັ້ນນັ້ນເປັນຜູ້ຮຽກໂຮມ ແລະ ມີຈຳນວນຄະນະບໍລິຫານງານເຂົ້າຮ່ວມຢ່າງໜ້ອຍສອງສ່ວນສາມ ຈຶ່ງສາມາດດຳເນີນກອງປະຊຸມວິສາມັນໄດ້. ມາດຕາ 34 ມະຕິກອງປະຊຸມ. ມະຕິກອງປະຊຸມໃຫຍ່, ກອງປະຊຸມສາມັນ ແລະ ກອງປະຊຸມວິສາມັນ ແມ່ນການຮັບຮອງເອົາເນື້ອໃນຂອງກອງປະຊຸມດັ່ງກ່າວຈາກຜູ້ແທນກອງປະຊຸມ. ມະຕິກອງປະຊຸມນັ້ນຈະມີຄຸນຄ່າໄດ້ ກໍຕໍ່ເມື່ອໄດ້ຮັບຄະແນນສຽງເຫັນດີຫຼາຍກວ່າເຄິ່ງໜຶ່ງຂອງຈຳນວນຜູ້ແທນທີ່ເຂົ້າຮ່ວມກອງປະຊຸມ. ກັບມາໄລຍະນີ້ຈະໃຫ້ບັນດາທ່ານໄດ້ໄປຮັບຊົມຂ່າວ ຮອງປະທານສູນກາງສະຫະພັນກຳມະບານລາວ ລົງຊຸກຍູ້ວຽກງານຢູ່ສາມແຂວງພາກເໜືອ ແລະ ຂ່າວກຳມະບານຮາກຖານ ກົມໃຫຍ່ພະລາທິການ ກະຊວງປ້ອງກັນຄວາມສະຫງົບ ສຳເລັດກອງປະຊຸມໃຫຍ່ຄັ້ງທີ 2 ພ້ອມດ້ວຍລາຍງານຂ່າວຈາກສະຫະພັນກຳມະບານແຂວງວຽງຈັນ ແລະ ສະຫະພັນກຳມະບານແຂວງຄຳມ່ວນ. ເຊີນທ່ານຮັບຊົມ. ທ່ານນາງ ອາລີ ວົງນໍບຸນທຳ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຊຸກຍູ້ວຽກງານກຳມະບານຢູ່ສະຫະພັນກຳມະບານແຂວງວຽງຈັນ, ໄຊຍະບູລີ ແລະ ແຂວງຫຼວງພະບາງ ໃນລະຫວ່າງວັນທີ 12 ຫາ 18 ສິງຫາ 2018. ໃນວັນທີ 13 ສິງຫາ 2018 ທ່ານຮອງປະທານສູນກາງສະຫະພັນກຳມະບານລາວ ໄດ້ເຂົ້າພົບທ່ານ ດຣ ສົມລິດ ເປືອກແກ້ວ ຄະນະປະຈຳພັກແຂວງ, ຮອງເຈົ້າແຂວງໄຊຍະບູລີ. ຈາກນັ້ນກໍໄດ້ເຂົ້າຮ່ວມກອງປະຊຸມສ່ອງແສງວຽກງານຂອງສະຫະພັນກຳມະບານແຂວງ ໂດຍການເຂົ້າຮ່ວມຂອງທ່ານ ຄຳສີ ແພງສະຫວັນ ກຳມະການຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານສະຫະພັນກຳມະບານແຂວງ, ມີຄະນະບໍລິຫານງານສະຫະພັນກຳມະບານແຂວງ, ພະແນກການອ້ອມຂ້າງ ພ້ອມດ້ວຍພະນັກງານຂອງສະຫະພັນກຳມະບານແຂວງເຂົ້າຮ່ວມ. ໃນໂອກາດນີ້, ທ່ານປະທານສະຫະພັນກຳມະບານແຂວງ ກໍໄດ້ລາຍງານການຈັດຕັ້ງປະຕິບັດວຽກງານກຳມະບານຂອງແຂວງໃນໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນບັນດາຜົນງານທີ່ພົ້ນເດັ່ນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ ທີ່ຈະຕ້ອງສືບຕໍ່ແກ້ໄຂໃນຕໍ່ໜ້າ. ພ້ອມນີ້, ທ່ານຮອງປະທານສູນກາງສະຫະພັນກຳມະບານລາວ ກໍໄດ້ໃຫ້ກຽດໂອ້ລົມ ແລະ ເນັ້ນໜັກໃຫ້ສະຫະພັນກຳມະບານແຂວງ ກໍຄືສະມາຊິກກຳມະບານແຕ່ລະຂັ້ນ ຈົ່ງສືບຕໍ່ຮັກສາມູນເຊື້ອອັນດີໄວ້ ແລະ ເອົາໃຈໃສ່ປັບປຸງແກ້ໄຂຂໍ້ຄົງຄ້າງ ເພື່ອສ້າງເງື່ອນໄຂທີ່ດີໃຫ້ແກ່ການພັດທະນາວຽກງານກຳມະບານ ໃຫ້ມີຄວາມເຕີບໃຫຍ່ເຂັ້ມແຂງຂຶ້ນໄປເລື້ອຍໆ. ໃນໂອກາດເຄື່ອນໄຫວຢູ່ແຂວງໄຊຍະບູລີ, ທ່ານຮອງປະທານສູນກາງສະຫະພັນກຳມະບານລາວ ກໍໄດ້ລົງຢ້ຽມຢາມການກໍ່ສ້າງເຂື່ອນແມ່ນ້ຳຂອງ ແລະ ຮັບຊົມວິດີໂອການປະຕິບັດວຽກງານ, ປະຫວັດຄວາມເປັນມາຂອງການສ້າງເຂື່ອນ, ພ້ອມທັງທ່ຽວຊົມອ້ອມຮອບບໍລິເວນການກໍ່ສ້າງ. ທ່ານຮອງປະທານສູນກາງສະຫະພັນກຳມະບານລາວ ພ້ອມດ້ວຍຄະນະ ໄດ້ເດີນທາງໄປເຮັດວຽກຢູ່ແຂວງຫຼວງພະບາງ ໃນວັນທີ 15 ສິງຫາ 2018 ແລະ ໄດ້ເຂົ້າພົບທ່ານ ມອນໄຊ ລາວມົວຊົງ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງຫຼວງພະບາງ. ຈາກນັ້ນກໍໄດ້ເຮັດວຽກຮ່ວມກັບສະຫະພັນກຳມະບານແຂວງ ໂດຍການເຂົ້າຮ່ວມຂອງທ່ານນາງ ອຳພອນ ສີວິໄລສັກ ກຳມະການຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານສະຫະພັນກຳມະບານແຂວງ, ມີຄະນະປະທານຄະນະບໍລິຫານງານສະຫະພັນກຳມະບານແຂວງ, ບັນດາພະແນກ ແລະ ຂະແໜງການອ້ອມຂ້າງແຂວງເຂົ້າຮ່ວມ. ພ້ອມນີ້ກໍໄດ້ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາຂອງສະຫະພັນກຳມະບານແຂວງ ແລະ ໄດ້ຮັບຟັງການໂອ້ລົມຂອງທ່ານຮອງປະທານສູນກາງສະຫະພັນກຳມະບານລາວ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານທີ່ສະຫະພັນກຳມະບານແຂວງ, ກໍຄືບັນດາສະຫະພັນກຳມະບານເມືອງ ແລະ ພະແນກການຕ່າງໆຍາດມາໄດ້, ພ້ອມທັງເນັ້ນໜັກໃຫ້ສືບຕໍ່ເອົາໃຈໃສ່ໃນການຈັດຕັ້ງປະຕິບັດວຽກງານກຳມະບານໃຫ້ດີຂຶ້ນໄປເລື້ອຍໆ. ໃນວັນທີ 17 ສິງຫາ 2018, ທ່ານຮອງປະທານສູນກາງສະຫະພັນກຳມະບານລາວ ພ້ອມດ້ວຍຄະນະ ໄດ້ເຂົ້າພົບທ່ານ ທອງສະຫວັນ ວົງສຳພັນ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ ແລະ ເຮັດວຽກຮ່ວມກັບສະຫະພັນກຳມະບານແຂວງ ໂດຍການເຂົ້າຮ່ວມຂອງທ່ານ ເທບພະໄທ ແກ້ວເຂັມເພັດ ກຳມະການຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານສະຫະພັນກຳມະບານແຂວງ, ມີບັນດາຮອງປະທານສະຫະພັນກຳມະບານແຂວງ, ຫົວໜ້າຂະແໜງການ ແລະ ພະນັກງານຈຳນວນໜຶ່ງເຂົ້າຮ່ວມ. ພ້ອມນີ້ ທ່ານຮອງປະທານສູນກາງສະຫະພັນກຳມະບານລາວ ໄດ້ຮັບຟັງການລາຍງານສະພາບການເຄື່ອນໄຫວວຽກງານກຳມະບານຂອງແຂວງ ແລະ ໄດ້ໃຫ້ກຽດໂອ້ລົມ ເພື່ອເປັນການຊຸກຍູ້ວຽກງານກຳມະບານແຂວງໃຫ້ມີຄວາມເຕີບໃຫຍ່ເຂັ້ມແຂງ. ການລົງເຄື່ອນໄຫວຊຸກຍູ້ວຽກງານກຳມະບານຂອງທ່ານນາງ ອາລີ ວົງນໍບຸນທຳ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ພ້ອມດ້ວຍຄະນະ ຢູ່ແຂວງໄຊຍະບູລີ, ຫຼວງພະບາງ ແລະ ແຂວງວຽງຈັນ ແມ່ນເປັນການກະຕຸກຊຸກຍູ້ວຽກງານກຳມະບານແຂວງ, ທັງເປັນການເກັບກຳຂໍ້ມູນໃນການຈັດຕັ້ງປະຕິບັດວຽກງານຂອງກຳມະບານໃນຂະແໜງການຕ່າງໆ ເພື່ອກະກຽມໃຫ້ແກ່ການດຳເນີນກອງປະຊຸມຄົບຄະນະບໍລິຫານງານສູນກາງສະຫະພັນກຳມະບານລາວ ຄັ້ງທີ 4 ສະໄໝທີ 7 ແລະ ເຜີຍແຜ່ການກະກຽມໃຫ້ແກ່ກອງປະຊຸມສາມຂັ້ນຂອງອົງການຈັດຕັ້ງກຳມະບານລາວ. ກຳມະບານຮາກຖານ ກົມໃຫຍ່ພະລາທິການ ກະຊວງປ້ອງກັນຄວາມສະຫງົບ ໄດ້ສຳເລັດກອງປະຊຸມໃຫຍ່ຄັ້ງທີ 2 ໃນວັນທີ 22 ສິງຫາ 2018 ໂດຍການເປັນປະທານຂອງທ່ານພັນເອກ ກີແກ້ວ ນາວະລັດ ຄະນະປະຈຳພັກກະຊວງ, ຮອງກົມໃຫຍ່ພະລາທິການ ກະຊວງປ້ອງກັນຄວາມສະຫງົບ, ທ່ານພັນໂທ ສົມພອນ ວົງສຸດທິ, ກຳມະການຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານສະຫະພັນກຳມະບານກະຊວງປ້ອງກັນຄວາມສະຫງົບ, ມີປະທານ, ຮອງປະທານກຳມະບານຮາກຖານ, ຕາງໜ້າອົງການຈັດຕັ້ງມະຫາຊົນ ພ້ອມດ້ວຍສະມາຊິກກຳມະບານເຂົ້າຮ່ວມ 120 ສະຫາຍ, ຍິງ 49 ສະຫາຍ. ໃນກອງປະຊຸມ, ທ່ານພັນໂທ ບັນຈົງ ສີດາວົງ ປະທານກຳມະບານຮາກຖານ ກົມໃຫຍ່ພະລາທິການ ກະຊວງປ້ອງກັນຄວາມສະຫງົບ ໄດ້ຂຶ້ນຜ່ານບົດລາຍງານການເມືອງ ແລະ ທິດທາງແຜນການໃນ 5 ປີຕໍ່ໜ້າ. ກຳມະບານຮາກຖານ ກົມໃຫຍ່ພະລາທິການ ກະຊວງປ້ອງກັນຄວາມສະຫງົບ ມີຄະນະບໍລິຫານງານ ເກົ້າສະຫາຍ, ຍິງ ສອງສະຫາຍ, ມີສະມາຊິກກຳມະບານທັງໝົດ 440 ສະຫາຍ, ເປັນຍິງ 220 ສະຫາຍ. ຕະຫຼອດໄລຍະຜ່ານມາ, ກຳມະບານຮາກຖານ ກົມໃຫຍ່ພະລາທິການ ກະຊວງປ້ອງກັນຄວາມສະຫງົບ ໄດ້ເອົາໃຈໃສ່ຢ່າງຕັ້ງໜ້າໃນວຽກງານສຶກສາອົບຮົມການເມືອງແນວຄິດໃຫ້ສະມາຊິກກຳມະບານ ກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍ, ລະບຽບຂອງລັດຢ່າງເລິກເຊິ່ງ, ຄຽງຄູ່ໄປກັບການສ້າງຂະບວນການຕ່າງໆ. ພ້ອມກັນນັ້ນ, ສະມາຊິກກຳມະບານຍັງໄດ້ເປັນເຈົ້າການໃນການເຄື່ອນໄຫວວຽກງານວິຊາສະເພາະຂອງຕົນ ແລະ ວຽກງານການປັບປຸງກົງຈັກການຈັດຕັ້ງໃຫ້ມີຄວາມເຂັ້ມແຂງ, ເຊິ່ງບາງຕອນ ທ່ານພັນໂທ ບັນຈົງ ສີດາວົງ ປະທານກຳມະບານຮາກຖານ ກົມໃຫຍ່ພະລາທິການ ກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ຮູ້ວ່າ. ເຮັດໃຫ້ສະມາຊິກກຳມະບານມີຄຸນຖານການເມືອງໜັກແໜ້ນ, ມີຄວາມຈົງຮັກພັກດີຕໍ່ແນວທາງແຜນນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ມີຄວາມຕື່ນຕົວທາງດ້ານລະບຽບວິໄນ, ຍົກສູງດ້ານທັດສະນະ, ຫຼັກໝັ້ນອຸດົມການ, ທາດແທ້ຊົນຊັ້ນ, ຈຳແນກມີສັດຕູຈະແຈ້ງ, ສັດຊື່ບໍລິສຸດ, ອຸ່ນອຽງທຸ່ນທ່ຽງ, ເຮັດສຳເລັດໜ້າທີ່ຄວາມສາມັກຄີເປັນປຶກແຜ່ນ, ຕີຖອຍປາກົດການຫຍໍ້ທໍ້ໃຫ້ຫຼຸດນ້ອຍຖອຍລົງເທື່ອລະກ້າວ. ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງເປັນຢ່າງດີ. ຄະນະບໍລິຫານງານກຳມະບານຮາກຖານກົມໃຫຍ່ໄດ້ເປັນເຈົ້າການຈັດຕັ້ງປະຕິບັດຂະແໜງວິຊາສະເພາະຢ່າງຕັ້ງໜ້າ, ໄດ້ປຸກລະດົມສະມາຊິກກຳມະບານປະຕິບັດແຜນການຂອງກົມໃຫຍ່ພະລາທິການໃຫ້ສຳເລັດຜົນ. ໃນໄລຍະ 3 ປີຜ່ານມາ, ສາມາດຂຶ້ນແຜນງົບປະມານຮັບໃຊ້ດ້ານການເງິນ ແລະ ການວັດຖຸອຸປະກອນຮັບໃຊ້ຕອບສະໜອງໃຫ້ແກ່ກຳລັງປະກອບອາວຸດ. ຈາກນັ້ນ, ກອງປະຊຸມໄດ້ປະກາດຜົນການແຕ່ງຕັ້ງຄະນະກຳມະບານຮາກຖານຊຸດໃໝ່ ເພື່ອສືບຕໍ່ຊີ້ນຳນຳພາວຽກງານກຳມະບານຕໍ່ໄປ, ເຊິ່ງມີທັງໝົດເກົ້າສະຫາຍ. ກອງປະຊຸມໄດ້ແຕ່ງຕັ້ງເອົາສະຫາຍ ພັນໂທ ບັນຈົງ ສີດາວົງ ເປັນປະທານກຳມະບານຮາກຖານ ກົມໃຫຍ່ພະລາທິການ ກະຊວງປ້ອງກັນຄວາມສະຫງົບ, ສອງສະຫາຍເປັນຮອງປະທານ ແລະ ອີກຫົກສະຫາຍເປັນຄະນະ. ໃນຕອນທ້າຍກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງຄຳເຫັນໂອ້ລົມຂອງທ່ານພັນໂທ ສົມພອນ ວົງສຸດທິ ກຳມະການຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານສະຫະພັນກຳມະບານ ກະຊວງປ້ອງກັນຄວາມສະຫງົບ, ເຊິ່ງທ່ານໄດ້ເນັ້ນໜັກໃຫ້ຄະນະກຳມະບານຮາກຖານຊຸດໃໝ່ ເອົາໃຈໃສ່ປະຕິບັດໜ້າທີ່ວຽກງານ ຕິດພັນກັບຂໍ້ແຂ່ງຂັນຫ້າເປັນເຈົ້າຂອງສະຫະພັນກຳມະບານລາວວາງອອກໃຫ້ປາກົດຜົນເປັນຈິງ, ເຊິ່ງບາງຕອນທ່ານໄດ້ກ່າວວ່າ. ຕົວທີສາມ ພວກສະຫາຍຈະໄດ້ສຸມໃສ່ໃນການເຄື່ອນໄຫວຕາມພາລະບົດບາດ, ຕາມໜ້າທີ່ຄວາມຮັບຜິດຊອບ. ພາລະບົດບາດຂອງພວກເຮົານີ້ແມ່ນຫຍັງ? ແມ່ນການສຶກສາອົບຮົມການເມືອງແນວຄິດ, ແມ່ນການເຕົ້າລວມຄວາມສາມັກຄີ ໃຫ້ມີຄວາມສາມັກຄີອັນໜັກແໜ້ນ. ພວກເຮົາຈະໄດ້ພ້ອມກັນເຮັດໜ້າທີ່ວິຊາສະເພາະຕາມການຈັດຕັ້ງມອບໝາຍ ການປະຕິບັດລະບຽບວິໄນ, ປະຕິບັດຄຳສັ່ງຕ່າງໆ. ພວກເຮົາຈະເຮັດພາລະບົດບາດປົກປ້ອງສິດຜົນປະໂຫຍດຂອງສະມາຊິກກຳມະບານ, ຂອງກຳມະກອນ, ຂອງຜູ້ອອກແຮງງານ ບົນພື້ນຖານຖືກຕ້ອງຕາມລະບຽບກົດໝາຍ. ຈະໄດ້ຊຸກຍູ້ຂະບວນການແຂ່ງຂັນ ຮັກສາ ແລະ ພັດທະນາ ຕິດພັນກັບເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ, ຕິດພັນກັບການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ. ກອງປະຊຸມໄດ້ອັດລົງດ້ວຍຜົນສຳເລັດອັນຈົບງາມ. ສະຫະພັນກຳມະບານແຂວງວຽງຈັນ ລົງຊຸກຍູ້ວຽກງານຂະຫຍາຍອົງການຈັດຕັ້ງກຳມະບານເຂົ້າສູ່ຫົວໜ່ວຍແຮງງານເອກະຊົນ ເພື່ອປະຕິບັດໃຫ້ຖືກຕ້ອງສອດຄ່ອງຕາມພາລະບົດບາດ, ສິດ ແລະ ໜ້າທີ່, ຂົງເຂດວຽກງານຄວາມຮັບຜິດຊອບຂອງຕົນ ໃນການຂະຫຍາຍອົງການຈັດຕັ້ງກຳມະບານເຂົ້າສູ່ຫົວໜ່ວຍແຮງງານ ທັງພາກລັດ ແລະ ເອກະຊົນ ໃຫ້ນັບມື້ນັບກວ້າງຂວາງ ແລະ ທົ່ວເຖິງ. ໃນວັນທີ 7 ສິງຫາ 2018 ຜ່ານມາ, ທ່ານ ບົວລຳແພງ ວັງປະດິດ ຮອງປະທານສະຫະພັນກຳມະບານແຂວງວຽງຈັນ, ຜູ້ຊີ້ນຳວຽກງານປົກປ້ອງແຮງງານຂອງສະຫະພັນກຳມະບານແຂວງ ພ້ອມດ້ວຍຄະນະ ແລະ ພະນັກງານວິຊາການຈຳນວນໜຶ່ງ ໄດ້ລົງຊຸກຍູ້ວຽກງານຂະຫຍາຍອົງການຈັດຕັ້ງກຳມະບານເຂົ້າສູ່ຫົວໜ່ວຍແຮງງານເອກະຊົນ ຢູ່ສູນໂຄລາວແຄ ສາຂາແຂວງວຽງຈັນ. ສະຖານທີ່ຕັ້ງຢູ່ບ້ານໜອງກອກ ເມືອງໂພນໂຮງ ແຂວງວຽງຈັນ. ເຂົ້າຮ່ວມມີທ່ານ ໂດລາ ວັນນະທຳ ຜູ້ຈັດການຕາງໜ້າໃຫ້ບໍລິສັດ ພ້ອມດ້ວຍພະນັກງານຂອງບໍລິສັດເຂົ້າຮ່ວມ. ຈຸດປະສົງໃນການລົງຊຸກຍູ້ວຽກງານໃນຄັ້ງນີ້ ເພື່ອເປັນການຂະຫຍາຍອົງການຈັດຕັ້ງກຳມະບານເຂົ້າສູ່ຫົວໜ່ວຍແຮງງານເອກະຊົນ, ເວົ້າລວມເວົ້າສະເພາະແມ່ນວຽກງານກຳມະບານ ໃຫ້ນັບມື້ນັບກວ້າງຂວາງຍິ່ງຂຶ້ນ. ພ້ອມກັນນັ້ນ, ທ່ານ ບົວລຳແພງ ວັງປະດິດ ກໍໄດ້ອະທິບາຍໂດຍຫຍໍ້ໃຫ້ພະນັກງານຢູ່ບໍລິສັດລາວແຄ ສາຂາແຂວງວຽງຈັນ ໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບພາລະບົດບາດ, ສິດ, ໜ້າທີ່ຂອງອົງການຈັດຕັ້ງກຳມະບານລາວ ໃນການປົກປ້ອງສິດຜົນປະໂຫຍດອັນຊອບທຳຂອງພະນັກງານ, ສະມາຊິກກຳມະບານ, ກຳມະກອນ, ຊາວຜູ້ອອກແຮງງານລາວບັນດາເຜົ່າ ຢູ່ຕາມໂຮງຈັກໂຮງງານ, ບໍລິສັດ, ຫົວໜ່ວຍແຮງງານທັງພາກລັດ ແລະ ເອກະຊົນ ໄດ້ມີອົງການຈັດຕັ້ງກຳມະບານ, ເວົ້າລວມກໍຄືຜູ້ໃຊ້ແຮງງານ ແລະ ຜູ້ອອກແຮງງານ ໄດ້ປະຕິບັດຖືກຕ້ອງຕາມກົດໝາຍວ່າດ້ວຍກຳມະບານລາວ ແລະ ກົດໝາຍວ່າດ້ວຍແຮງງານທີ່ພາກລັດວາງອອກໃນແຕ່ລະໄລຍະ. ສະຫະພັນກຳມະບານແຂວງວຽງຈັນລາຍງານ. ກຳມະບານຮາກຖານ ຄະນະບໍລິຫານງານຊາວໜຸ່ມແຂວງຄຳມ່ວນ ສະຫຼຸບປະເມີນຜົນຂະບວນການແຂ່ງຂັນຫ້າເປັນເຈົ້າ ປີ 2017 ແລະ ສືບຕໍ່ວາງທິດທາງແຜນການປີ 2018. ພິທີດັ່ງກ່າວແມ່ນໄດ້ຈັດຂຶ້ນໃນວັນທີ 14 ສິງຫາ 2018 ຢູ່ທີ່ສະໂມສອນໂຮງຮຽນລາວຍີ່ປຸ່ນ ໂດຍການເປັນປະທານຂອງທ່ານ ເລັງຄຳ ໄຊຄຳພັນ ປະທານກຳມະບານຮາກຖານ ຄະນະບໍລິຫານງານຊາວໜຸ່ມແຂວງ, ໃຫ້ກຽດເຂົ້າຮ່ວມມີທ່ານ ຕໍ່ເຊີນ ອຸທັດສີ ຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານສະຫະພັນກຳມະບານແຂວງຄຳມ່ວນ, ທ່ານນາງ ອາລີ ບອດຈູມ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ, ມີອົງການຈັດຕັ້ງມະຫາຊົນ ຕະຫຼອດເຖິງພະນັກງານ, ຄູອາຈານ, ສະມາຊິກກຳມະບານເຂົ້າຮ່ວມຢ່າງພ້ອມພຽງ. ໃນພິທີໄດ້ຜ່ານບົດສະຫຼຸບປະເມີນຜົນການເຄື່ອນໄຫວປະຈຳປີ 2017 ແລະ ທິດທາງແຜນການປະຈຳປີ 2018 ເຊິ່ງໃນໜຶ່ງປີຜ່ານມາ, ກຳມະບານຮາກຖານ ຄະນະບໍລິຫານງານຊາວໜຸ່ມແຂວງ ແມ່ນໄດ້ເປັນເຈົ້າການຢ່າງແຂງແຮງ ໃນການນຳເອົານິຕິກຳຕ່າງໆຂອງພັກຂອງຊາດທີ່ວາງອອກໃນແຕ່ລະໄລຍະ, ລວມໄປເຖິງລະບຽບກົດໝາຍຂອງກຳມະບານລາວວາງອອກ, ເປັນຕົ້ນແມ່ນເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ, ລົງເຄື່ອນໄຫວຈັດຕັ້ງໂຄສະນາເຜີຍແຜ່ເຊື່ອມຊຶມໃຫ້ພະນັກງານ, ສະມາຊິກກຳມະບານໃນຂົງເຂດທີ່ຕົນຮັບຜິດຊອບໄດ້ເປັນຢ່າງດີ ແລະ ໄດ້ເປັນເຈົ້າການໃນການຈັດຕັ້ງປາຖະກະຖາວັນສ້າງຕັ້ງກຳມະບານລາວ, ວັນກຳມະກອນສາກົນ ດ້ວຍຄວາມຮັບຜິດຊອບສູງ. ສຳລັບທິດທາງແຜນການໃນຕໍ່ໜ້າ ຈະສືບຕໍ່ເພີ່ມທະວີວຽກງານໂຄສະນາສຶກສາອົບຮົມໃຫ້ພະນັກງານ, ສະມາຊິກກຳມະບານ ໃຫ້ມີຄວາມຮັບຮູ້ ແລະ ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຂອງກຳມະບານ, ໂດຍສະເພາະເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ໄປຈັດຕັ້ງປະຕິບັດໃຫ້ໄດ້ຮັບຜົນດີ, ພ້ອມກັນສືບຕໍ່ພັດທະນາວຽກງານກຳມະບານ ກໍຄືວຽກງານຊາວໜຸ່ມທີ່ຕົນຮັບຜິດຊອບ ໃຫ້ມີຄວາມເຕີບໃຫຍ່ໜັກແໜ້ນເຂັ້ມແຂງ. ໃນພິທີຍັງໄດ້ມອບໃບຍ້ອງຍໍຂັ້ນສູນກາງສະຫະພັນກຳມະບານລາວ ໃຫ້ໜຶ່ງກົມກອງ, ບຸກຄົນ 18 ສະຫາຍ, ໃບຍ້ອງຍໍຂັ້ນປະທານສະຫະພັນກຳມະບານແຂວງ ຈຳນວນເກົ້າສະຫາຍ, ໃບຢັ້ງຢືນ 23 ສະຫາຍ ເພື່ອເປັນການສືບຕໍ່ໃນການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ໃຫ້ໄດ້ຮັບຜົນດີ. ຈາກນັ້ນ, ບັນດາຂະແໜງການຕ່າງໆຂອງກຳມະບານຮາກຖານ ຄະນະບໍລິຫານງານຊາວໜຸ່ມແຂວງຄຳມ່ວນ ກໍໄດ້ພ້ອມກັນຂຶ້ນຈັບມືເປີດຂະບວນການແຂ່ງຂັນປະຈຳປີ 2018 ຢ່າງເປັນທາງການ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນການເຄື່ອນໄຫວວຽກງານຂອງສະຫະພັນກຳມະບານລາວຈຳນວນໜຶ່ງ. ຕໍ່ໄປຈະໃຫ້ທ່ານໄດ້ໄປພັກມ່ວນຊື່ນກັບສຽງເພງ ແລະ ສິ່ງດີໆຈາກລາຍການກັນກ່ອນ. ໄລຍະຕໍ່ໄປຈະໃຫ້ທ່ານໄດ້ໄປຮັບຊົມການສ້າງເສດຖະກິດຄອບຄົວດ້ວຍການລ້ຽງງົວ. ພວກເຮົາແມ່ນຊົນຊັ້ນກຳມະກອນລາວ ຜູ້ທີ່ຫັນຫາວເປັນເຈົ້າໃນການສ້າງສາ. ສັງຄົມຈະຮຸ່ງເຮືອງໃສ ວິໄລກ້າວໄປຂ້າງໜ້າ ຍ້ອນເຮົາພັດທະນາໃຕ້ການນຳພາທີ່ສ່ອງໃສ. ພວກເຮົາແມ່ນຊົນຊັ້ນຜູ້ອອກແຮງງານ ສະໝັກສະໝານ ປະສານຮ່ວມແຮງຮ່ວມໃຈ. ມີອົງການກຳມະບານ ຮັບປະກັນການເຄື່ອນໄຫວ ຖືກຕ້ອງຕາມກົດໝາຍ ເສີມຂະຫຍາຍສິ່ງດີເລື້ອຍມາ. ພັນທະພາບກຳມະກອນ ກະສິກອນ ປັນຍາຊົນສ້າງຄວາມເຂັ້ມແຂງ ເປັນຫຼັກແຫຼ່ງ ເປັນແມ່ແຮງການພັດທະນາ ສຸມຄວາມຫວັງ ໃຊ້ພະລັງສະຕິປັນຍາ ໃຊ້ຫຼັກວິຊາວິທະຍາການທີ່ທັນສະໄໝ. ພວກເຮົາແມ່ນຊົນຊັ້ນຜູ້ອອກແຮງງານ ສ້າງປະຫວັດການເພື່ອລູກຫຼານເປັນຜູ້ຊົມໃຊ້. ຢ່າເທື່ອຫຍົດຍ່ອຍລີ້ລັງ ຄືພະລັງຈາກດວງໃຈ ອຸທິດເພື່ອຊາດກ້າວໄປ ສູ່ຈຸດໝາຍວັດທະນາ. ພັນທະພາບກຳມະກອນ ກະສິກອນ ປັນຍາຊົນສ້າງຄວາມເຂັ້ມແຂງ ເປັນຫຼັກແຫຼ່ງ ເປັນແມ່ແຮງການພັດທະນາ ສຸມຄວາມຫວັງ ໃຊ້ພະລັງສະຕິປັນຍາ ໃຊ້ຫຼັກວິຊາວິທະຍາການທີ່ທັນສະໄໝ. ພວກເຮົາແມ່ນຊົນຊັ້ນຜູ້ອອກແຮງງານ ສ້າງປະຫວັດການເພື່ອລູກຫຼານເປັນຜູ້ຊົມໃຊ້. ຢ່າເທື່ອຫຍົດຍ່ອຍລີ້ລັງ ຄືພະລັງຈາກດວງໃຈ ອຸທິດເພື່ອຊາດກ້າວໄປ ສູ່ຈຸດໝາຍວັດທະນາ. ໃນປັດຈຸບັນ, ເສດຖະກິດຂອງປະເທດແມ່ນມີການຂະຫຍາຍຕົວຢ່າງວ່ອງໄວ, ພື້ນຖານການຜະລິດກໍມີຄວາມເຂັ້ມແຂງ ແລະ ຂະຫຍາຍຕົວ. ຄ່າຄອງຊີບ ແລະ ປັດໄຈຕ່າງໆໃນການດຳລົງຊີວິດກໍນັບມື້ສູງຂຶ້ນ. ທ່ານ ບຸນໄທ ບູລົມມະວົງ ຮອງປະທານກຳມະບານຮາກຖານ ລັດວິສາຫະກິດສາງສິນຄ້າຜ່ານແດນທ່ານາແລ້ງ ເປັນອີກຜູ້ໜຶ່ງທີ່ມີຄວາມດຸໝັ່ນຂະຫຍັນພຽນໃນການສ້າງເສດຖະກິດຄອບຄົວ. ປັດຈຸບັນຢູ່ບ້ານໂພເງິນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ທີ່ໃຊ້ເວລາວ່າງຂອງຕົນເພື່ອສ້າງເສດຖະກິດຄອບຄົວ ດ້ວຍການປູກຝັງ ແລະ ລ້ຽງສັດ. ທ່ານ ບຸນໄທ ແມ່ນໃຊ້ຊີວິດສ່ວນໜຶ່ງຢູ່ກັບການລ້ຽງສັດ ແລະ ປູກຝັງ. ທ່ານໄດ້ໃຫ້ຮູ້ວ່າ ຍ້ອນຕົນເອງເກີດໃນຄອບຄົວຊາວນາ, ຈຶ່ງມີຄວາມຄຸ້ນເຄີຍກັບກິ່ນອາຍຂອງການດຳລົງຊີວິດແບບຊາວນາ. ເຖິງວ່າຕົນເອງຈະໄດ້ເຮັດວຽກກັບທາງລັດວິສາຫະກິດແລ້ວກໍຕາມ, ແຕ່ຍ້ອນໃຈມັກຮັກ ແລະ ມີຄວາມຜູກພັນກັບການປູກຝັງ ແລະ ລ້ຽງສັດ, ຈຶ່ງໄດ້ຍາດເວລາວ່າງມາສ້າງເສດຖະກິດຄອບຄົວຕື່ມອີກ. ເຊິ່ງໄດ້ປູກຕົ້ນໄມ້ກິນໝາກ ແລະ ພືດຜັກຈຳນວນໜຶ່ງໄວ້ຕາມຂອບເຂດເຮືອນຂອງຕົນ. ນອກນັ້ນຍັງໄດ້ລ້ຽງສັດຫຼາຍປະເພດເຊັ່ນ ເປັດ, ນົກ, ປາ, ງົວ, ຄວາຍ. ນອກຈາກຈະລ້ຽງໄວ້ພໍກຸ້ມກິນພາຍໃນຄອບຄົວແລ້ວ, ຍັງຂາຍເປັນສິນຄ້າເພື່ອສ້າງລາຍຮັບເພີ່ມໃຫ້ແກ່ຄອບຄົວອີກດ້ວຍ. ສຳລັບການລ້ຽງງົວແມ່ນເມື່ອກ່ອນກໍໄດ້ລ້ຽງງົວລາດ. ຫຼັງຈາກນັ້ນໄດ້ໄປສຶກສາ ແລະ ໄດ້ໄປເຫັນການລ້ຽງງົວພັນຢູ່ຕ່າງປະເທດ, ເຮັດໃຫ້ມີແຮງຈູງໃຈຢາກລ້ຽງ. ເນື່ອງຈາກໄດ້ຮູ້ກ່ຽວກັບຕະຫຼາດການຈຳໜ່າຍງົວພັນຫຼາຍຂຶ້ນ, ຈຶ່ງໄດ້ຕັດສິນໃຈຫັນມາລ້ຽງງົວປະເພດນີ້, ເຊິ່ງໄດ້ນຳງົວສາຍພັນອາເມລິກັນບາມັນ ຈຳນວນສອງແມ່ພັນເຂົ້າມາລ້ຽງ. ງົວປະເພດດັ່ງກ່າວແມ່ນງົວສາຍພັນທຸກຳ, ມີຄວາມສວຍງາມ, ລັກສະນະຮູບຮ່າງໃຫຍ່, ໃຫ້ຊີ້ນຫຼາຍ ແລະ ລາຄາແພງ. ເປັນພະນັກງານຜູ້ໜຶ່ງ ນອກຈາກທີ່ວ່າເລີກວຽກເລີກງານແລ້ວ ກໍແມ່ນໄດ້ເຮັດສ້າງເສດຖະກິດຄອບຄົວ ໂດຍການປູກຝັງລ້ຽງສັດເນາະ, ກໍໂດຍສະເພາະສັດໃຫຍ່ເນາະ, ງົວ, ຄວາຍ ແລ້ວກໍມີສັດປີກ ແລ້ວກໍສັດອື່ນໆອີກ ເຊັ່ນ ເປັດ, ໄກ່ເນາະ, ນົກກາງແກ້ເນາະ ແລ້ວກໍໜູ, ໜູພຸກ, ໜູນາເຮົານີ້ແຫຼະເນາະ. ອັນນີ້ກໍແມ່ນເປັນອາຊີບເສີມ ແລ້ວກໍເປັນລາຍໄດ້ເສີມຂອງຄອບຄົວເນາະ. ປັດຈຸບັນທີ່ເຮັດການກະເສດນີ້ນະ ປູກຝັງລ້ຽງສັດນີ້ ແມ່ນພວກເຮົາມີແຮງງານຫຼັກ ກໍແມ່ນມີສອງແຮງງານ ກໍຄືຜົວ ແລະ ເມຍຫັ້ນເນາະ. ທັງສອງລະແມ່ນເປັນພະນັກງານລັດທັງສອງເນາະ, ຄືຂ້າພະເຈົ້າກໍເຮັດວຽກຢູ່ກະຊວງການເງິນ, ເມຍກໍເຮັດຢູ່ກະຊວງການເງິນ ແຕ່ເຮັດວຽກຊ່ວຍສາອາກອນປະຈຳຢູ່ເມືອງສີສັດຕະນາກຫັ້ນເນາະ. ອັນນີ້ການລ້ຽງງົວຂອງພວກເຮົານີ້ກໍແມ່ນພວກເຮົາກໍໄດ້ເລີ່ມຕົ້ນ, ອັນນີ້ມັນກໍແມ່ນເປັນພູມປັນຍາ ເປັນສືບທອດມາຈາກລຸ້ນພໍ່ລຸ້ນແມ່ເນາະ. ຂ້າພະເຈົ້ານີ້ກໍມີກິ່ນອາຍຢູ່ກັບພໍ່ກັບແມ່ມາຕັ້ງແຕ່ເກີດເນາະ, ກໍແມ່ນຮູ້ຈັກລ້ຽງຄວາຍມາຕັ້ງແຕ່ນ້ອຍເນາະ, ແລ້ວຈຶ່ງລ້ຽງຄວາຍລ້ຽງງົວ ເຮັດນານຳພໍ່ນຳແມ່ເນາະ. ເມື່ອໄດ້ຮັບການສຶກສາເນາະ ພວກເຮົາກໍໄດ້ມີການປັບປຸງ ໄດ້ມີການພັດທະນາເນາະ ຈາກການລ້ຽງແບບປະຖົມປະຖານໃນເມື່ອກ່ອນ ທີ່ວ່າລ້ຽງງົວລາດເນາະ, ລ້ຽງແບບທຳມະຊາດ ລ້ຽງແບບປ່ອຍເນາະ, ແຕ່ມາຮອດປັດຈຸບັນເນາະ ກໍແມ່ນໄດ້ເຫັນຊ່ອງທາງໃນການປັບປຸງ ແລະ ຂະຫຍາຍພັນ ຫຼືວ່ານຳເອົາງົວພັນບາມັນເລືອດຮ້ອຍເຂົ້າມາລ້ຽງ ເພື່ອເພີ່ມລາຍໄດ້ໃຫ້ຕົນເອງເນາະ. ພວກເຮົາກໍໄດ້ນຳເອົາງົວຈຳນວນສອງແມ່ເນາະ ເຂົ້າມາລ້ຽງເນາະ, ເຊິ່ງມູນຄ່າຂອງມັນກໍມີລາຄາສູງກວ່າງົວລາດເນາະ. ລ້ຽງນີ້ແມ່ນມີຄວາມຫຍຸ້ງຍາກບໍ່? ຄັນວ່າເວົ້າກໍ ຄັນວ່າຍາກກໍແມ່ນວ່າຍາກເນາະ, ແຕ່ວ່າຄັນຖ້າວ່າເຮົາມີການວາງແຜນ ມີການຈັດຕັ້ງບໍລິຫານດີ ກໍຖືວ່າມັນກໍຈະບໍ່ມີຄວາມຫຍຸ້ງຍາກເນາະ, ມັນກໍຈະມີຄວາມສະດວກ ຄັນຖ້າວ່າເຮົາມີການວາງແຜນເປັນຢ່າງດີເນາະ. ຄືຍົກຕົວຢ່າງ ຄືເຮົາຈະນຳເອົາງົວມາລ້ຽງເນາະ, ສຳຄັນສຸດ ພວກເຮົາຈະຕ້ອງມັກຊະກ່ອນ ວ່າພວກເຮົາມັກລ້ຽງສັດປະເພດໃດ. ຄືຂ້າພະເຈົ້ານີ້ແມ່ນມັກງົວ, ຂ້າພະເຈົ້າກໍໄດ້ສຶກສາເລື່ອງກ່ຽວກັບງົວຢ່າງລະອຽດຖີ່ຖ້ວນວ່າລ້ຽງຈັ່ງໃດ ເຮັດຈັ່ງໃດເນາະ. ຂ້າພະເຈົ້າກໍຄ່ອຍຕັດສິນໃຈວ່ານຳເອົາງົວສາຍພັນບາມັນເລືອດຮ້ອຍນີ້ເຂົ້າມາລ້ຽງເນາະ, ເລີ່ມຈາກສອງແມ່ເນາະ ເຂົ້າມາລ້ຽງເນາະ. ນອກຈາກນັ້ນພວກເຮົາກໍມີແຜນຢູ່ວ່າຈະຂະຫຍາຍຕໍ່ໄປອີກເນາະ, ຖ້າມັນມີຄວາມຄ່ອງຕົວດີ ມີການຕະຫຼາດດີເນາະ ຕົວນີ້. ແລະ ການລ້ຽງຂອງພວກເຮົານີ້ແມ່ນພວກເຮົາກໍໄດ້ມີວາງແຜນແລ້ວ ກ່ອນຈະນຳເອົາງົວເຂົ້າມາລ້ຽງນີ້ ພວກເຮົາກໍໄດ້ກຽມຄອກ ກຽມອາຫານການກິນຂອງມັນ ເຊັ່ນ ຫຍ້າເນາະ, ພວກເຮົາກໍໄດ້ປູກຫຍ້າ, ຫຍ້ານີ້ພວກເຮົາກໍປູກຂອງເນື້ອທີ່ຂອງເຮົາເອງແດ່ ແລ້ວກໍໄດ້ໄປເຊົ່າ. ຫຍ້າຈະມີສອງຊະນິດທີ່ພວກເຮົາປູກ ກໍມີຫຍ້າແພງໂກລາ ແລ້ວກໍຫຍ້າເນເປຍເນາະ. ເພາະເປັນຫຍັງພວກເຮົາຄ່ອຍວ່າເລືອກປູກຫຍ້າປະເພດນີ້? ເພາະວ່າມັນໃຫ້ໂປຣຕີນສູງ ໃຫ້ຄຸນນະພາບສູງກວ່າຫຍ້າທຳມະຊາດທົ່ວໄປເນາະ. ແລະ ການດູແລຮັກສາມັນນີ້ກໍບໍ່ມີຄວາມຫຍຸ້ງຍາກອີ່ສັງຕ່າງໆ, ກໍຄືການລ້ຽງສັດທົ່ວໄປຂອງພວກເຮົາຫັ້ນ, ການດູແລຮັກສາເຊົ້າແລງ ໃຫ້ນ້ຳໃຫ້ອາຫານເນາະ, ເບິ່ງອາການຂອງງົວໃນແຕ່ລະວັນເນາະ. ຕົວນີ້ເຮົາຈະເຮັດເປັນກິດຈະວັດປະຈຳວັນເລີຍເນາະ, ມັນຈະບໍ່ມີຄວາມຫຍຸ້ງຍາກອີ່ສັງຕ່າງໆເນາະ. ການລ້ຽງແມ່ນບໍ່ໄດ້ຫຍຸ້ງຍາກ, ແຕ່ຕ້ອງໄດ້ມີການວາງແຜນໃນການກະກຽມແຫຼ່ງອາຫານໄວ້ໃຫ້ງົວ, ໂດຍບໍ່ໄດ້ລ້ຽງປ່ອຍຊະຊາຍຄືທີ່ຜ່ານມາ. ເຊິ່ງການເບິ່ງແຍງ ແລະ ບົວລະບັດຮັກສາ ແມ່ນມີຄວາມສະດວກສະບາຍ, ບໍ່ມີຄວາມສ່ຽງຕໍ່ການຕິດພະຍາດຕ່າງໆ. ຍ້ອນຄວາມດຸໝັ່ນຂະຫຍັນພຽນ ບວກກັບຄວາມມັກຮັກໃນການປູກຝັງລ້ຽງສັດ, ຄອບຄົວຂອງທ່ານ ບຸນໄທ ຈຶ່ງໄດ້ຍຶດຖືອາຊີບນີ້ເພື່ອສ້າງລາຍຮັບເພີ່ມໃຫ້ແກ່ຄອບຄົວ. ແຮງງານຫຼັກກໍແມ່ນມີແຕ່ສອງຄົນ ຄື ຜົວ ແລະ ເມຍ, ເຊິ່ງໄດ້ອາໄສເວລາວ່າງເລີກຈາກໂມງການ ຜັດປ່ຽນກັນເບິ່ງແຍງລ້ຽງເກືອບັນດາສັດລ້ຽງ ແລະ ສິ່ງປູກຝັງ. ປັດຈຸບັນມີອາຫານໄວ້ກິນເອງ, ສາມາດຫຼຸດຜ່ອນຄ່າໃຊ້ຈ່າຍພາຍໃນຄອບຄົວແລ້ວ, ສາມາດສົ່ງຂາຍເປັນສິນຄ້າ, ສ້າງລາຍຮັບໃຫ້ກັບຄອບຄົວ ສະເລ່ຍ 30 ລ້ານກີບຕໍ່ປີ. ສຳລັບງົວນີ້ທີ່ເຮົາຈະມີລາຍຮັບໄດ້ຈາກມັນນີ້ ໜຶ່ງມາເນາະ ເຮົາກະຂາຍ, ໜຶ່ງມາເຮົາລ້ຽງມາ ເຮົາກະຂາຍລູກວ່າຊັ້ນຊະເນາະ, ຂາຍລູກ, ສອງມາກະຂາຍແມ່ພັນເນາະ. ຄັນຖ້າວ່າເຮົາລ້ຽງອອກມາ ຄັນຖ້າໄດ້ເປັນງົວເຖິກ ເຮົາກະເອົາໄວ້ເປັນພໍ່ພັນ. ພໍ່ພັນນີ້ເຮົາຈະເອົາໄວ້ຂະຫຍາຍພັນ ກະແບບວ່າຂາຍພັນທຸກຳຂອງມັນ. ໝາຍຄວາມວ່າພໍ່ພັນນີ້ເຮົາຈະຂາຍນ້ຳເຊື້ອ, ສ່ວນຕົວແມ່ເຮົາຈະຂາຍເປັນແມ່ພັນອອກໄປ ເພື່ອຂະຫຍາຍພັນໃຫ້ຄົນອື່ນໆໄດ້ເອົາໄປລ້ຽງຕໍ່ໄດ້ໃນຄຸນນະພາບດີ. ຂາຍເນື້ອ ຄັນວ່າເວົ້າເລື່ອງການບໍລິໂພກເນາະ ເພາະມັນຈະໄດ້ເນື້ອຫຼາຍກວ່າງົວລາດຕັ້ງຫຼາຍເທົ່າເນາະ ແລະ ຄຸນນະພາບຂອງມັນກໍສູງກວ່າງົວລາດຂອງພວກເຮົາເນາະ. ການດູແລຮັກສາກໍແມ່ນລະ ມັນກໍຕ້ອງໄດ້ເອົາໃຈໃສ່ກວ່າງົວລາດເນາະ. ເຮົາຈະລ້ຽງເປັນລະບົບ ລ້ຽງແບບຟາມ. ສ່ວນອັນອື່ນໆອີກ ນອກຈາກນັ້ນແລ້ວ ນອກຈາກຂາຍຊີ້ນ ຂາຍເນື້ອ ຂາຍພັນທຸກຳແລ້ວ ນອກຈາກນັ້ນ ຂີ້ງົວເຮົາກໍໄດ້ຂາຍນຳອີກເນາະ. ອັນນີ້ກໍເປັນຜົນໄດ້ຈາກການລ້ຽງງົວ. ນອກຈາກນັ້ນ, ທ່ານ ບຸນໄທ ຍັງໄດ້ເຂົ້າຮ່ວມກຸ່ມລ້ຽງງົວອາເມລິກັນບາມັນ, ເຊິ່ງກໍເປັນຊ່ອງທາງໜຶ່ງທີ່ສາມາດຊ່ວຍເຫຼືອເຊິ່ງກັນແລະກັນ ໃນການຂະຫຍາຍພັນ, ຊອກຫາແນວພັນທີ່ດີ, ຕະຫຼາດຈຳໜ່າຍ, ການເບິ່ງແຍງຮັກສາສຸຂະພາບງົວ. ທ່ານ ຫັດສະດີ ທີລາກຸນ ຫົວໜ້າກຸ່ມລ້ຽງງົວບາມັນ ໄດ້ໃຫ້ຮູ້ວ່າ ໃນການປະກວດງົວອາເມລິກັນບາມັນ ຫຼືວ່າອອສເຕຣເລຍບາມັນນີ້ ຫຼາຍໆຄັ້ງແລ້ວ ໂດຍທີ່ທາງກຸ່ມສະມາຄົມງົວບາມັນແຫ່ງ ສປປ ລາວ ພວກເຮົານີ້ໄດ້ພາກັນຈັດເປັນຄະນະ ໄດ້ໄປເບິ່ງ ຫຼືວ່າໄດ້ໄປຮ່ວມງານເນາະ ໄດ້ໄປສະໜັບສະໜູນງານເຂົາຫຼາຍໆຄັ້ງ. ຈຸດປະສົງໃນການລ້ຽງນີ້ເນາະ ລ້ຽງງົວພວກນີ້ມັນເປັນງົວພັນທຸກຳເນາະ ຈະບໍ່ແມ່ນຂ້ອນຂ້າງທີ່ຈະເປັນຄືງົວເນື້ອເນາະ. ງົວພວກນີ້ຈະຂາຍທີ່ພັນທຸກຳເນາະ ເຊັ່ນສາຍເລືອດຂອງມັນເນາະ ມັນຊິແຍກຢູ່ສາມ ສີ່ ຫ້າສາຍໃຫຍ່ໆ ເຊັ່ນ ສາຍ V8 KDH ກິນ HK ເນາະ VL ພວກນີ້ເນາະ. ພວກນີ້ຈະເປັນພວກສາຍທີ່ດັງໆ ທີ່ຕິດທັອບລະດັບໂລກເນາະ. ເຊັ່ນ ພວກເຮົາຈະນຳເອົາສາຍທີ່ດັງໆພວກນີ້ ເຊັ່ນ ແມ່ພັນທີ່ດັງໆພວກນີ້ ນຳເຂົ້າມາຢູ່ ສປປ ລາວ ພວກເຮົາ ເພື່ອຜັນຂະຫຍາຍໃຫ້ກຸ່ມກະເສດຕະກອນ ຫຼືວ່າຊາວລ້ຽງງົວຂອງພວກເຮົາໄດ້ມີພັນທຸກຳດີໆ ໄດ້ລ້ຽງນຳກັນເນາະ. ຍ້ອນຄວາມດຸໝັ່ນ, ຄວາມມັກຮັກໃນການປູກຝັງລ້ຽງສັດ ຈຶ່ງເຮັດໃຫ້ຄອບຄົວຂອງທ່ານ ບຸນໄທ ບູລົມມະວົງ ມີເງິນເກັບເພີ່ມຂຶ້ນ, ມີເຮືອນຢູ່ຖາວອນ ແລະ ມີພາຫະນະຮັບໃຊ້ໃນເຮືອນຄົບຊຸດ. ນີ້ກໍແມ່ນສະມາຊິກກຳມະບານຜູ້ໜຶ່ງທີ່ມີຄວາມອົດທົນ, ດຸໝັ່ນ, ຂະຫຍັນພຽນ, ເຮັດໃຫ້ຄອບຄົວຫຼຸດພົ້ນອອກຈາກຄວາມທຸກຍາກໄດ້. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ເວລາລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ກ່ອນຈາກກັນ, ຂໍເຊີນຊວນພະນັກງານ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ຈົ່ງພ້ອມກັນອອກແຮງແຂ່ງຂັນກັນສ້າງຜົນງານ, ຄຳນັບຮັບຕ້ອນກອງປະຊຸມເປີດກວ້າງຄົບຄະນະບໍລິຫານງານສູນກາງສະຫະພັນກຳມະບານລາວ ທີ່ຈະໄຂຂຶ້ນໃນທ້າຍປີນີ້. ທ້າຍນີ້ຂໍອວຍພອນໄຊໃຫ້ບັນດາທ່ານຜູ້ຊົມທຸກໆທ່ານ ທີ່ໃຫ້ກຽດຕິດຕາມລາຍການຂອງພວກເຮົາຕັ້ງແຕ່ຕົ້ນຈົນຈົບ. ມາຮອດນີ້ຜູ້ດຳເນີນລາຍການພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ສຳລັບມື້ນີ້ ສະບາຍດີ.